ໂດຍ ສະບາຍດີຈ້າ ສະຫວັດດີພີ່ນ້ອງ. ສະບາຍດີ ສະບາຍດີທຸກໆຄົນ. ເປັນຈັ່ງໃດພໍ່? ເພິ່ນອອກ ດີຂຶ້ນ. ພາມາບ້ານມື້ເຊົ້ານີ້ເນາະ. ຫາກໍມາບ້ານໄດ້ມື້ວານນີ້ ມື້ນີ້ມື້ທີສອງ. ມື້ນີ້ມື້ທີສອງ. ແຕ່ວ່າເພິ່ນກະ ເພິ່ນຍ່າງບໍ່ໄດ້ນະ. ຍັງຍ່າງບໍ່ໄດ້. ອໍ ໃສ່ລົດເຂັນເນາະ ໄປຫັ້ນມານີ້. ແມ່ນ ຍັງຊ່ວຍເຫຼືອຕົວເອງບໍ່ໄດ້ເທື່ອ ເປັນອຳມະພຶກ ເພາະວ່າລາວເປັນແລ້ວລາວ ຄວາມດັນລາວຂຶ້ນສູງ ແລ້ວລາວແບບຊິລົ້ມຫັ້ນນະ ລາວນັ່ງຕຶ້ງບາດໜຶ່ງ ຕອນນັ້ນລົ້ມແລ້ວລາວເປັນອຳມະພາດເລີຍ ໝໍວ່າເປັນອຳມະພຶກ ເປັນຢູ່ຟາກກ້ຳຊ້າຍ ແລ້ວກະເສັ້ນເລືອດອຸດຕີບ ເສັ້ນເລືອດຕັນຢູ່ໃນສະໝອງ. ແຕ່ວ່າ ຄວາມດັນຂຶ້ນສູງ. ລາວເຄີຍຜ່າມາກ່ອນ ປະມານຈັກປີແລ້ວ ຕອນລາວຜ່າຕອນນັ້ນ? 3 ປີທີ່ແລ້ວ. 3 ປີທີ່ແລ້ວເນາະ. ເພິ່ນໄປກິນເຂົ້າໜຽວເດ້ ເພິ່ນແບບ ເພິ່ນຢາກເຂົ້າ ແລ້ວເພິ່ນກິນເຂົ້າໜຽວ ບວກກັບກິນຂອງຫວານໃສ່ນຳແດ່ ແລ້ວຄວາມດັນມັນຂຶ້ນສູງ ອາກາດມັນຮ້ອນ. ຜູກແຂນເພິ່ນຫ້າມື້ໄດ້ແຫຼະ. ພໍດີວ່າວັນທານ ມີນ້ອງສາວເພິ່ນມາແຕ່ທາງປາກເຊແດ່ ມາແຕ່ໃຕ້ແດ່ ມາຢາມມາຫຍັງ ວ່າວັນທານຊິມັດແຂນໃຫ້ອ້າຍ ໃຫ້ພໍ່ຫັ້ນແຫຼະ ເພິ່ນວ່າຊິມັດແຂນໃຫ້ອ້າຍເພິ່ນ ກິນເຂົ້າຮ່ວມກັນມື້ກີ້ຫາກໍແລ້ວແຫຼະ. ພວກເພິ່ນມາສອງຜົວເມຍ ນ້ອງສາວເພິ່ນ ນ້ອງສາວຫຼ້າເພິ່ນ ຢູ່ທາງປາກເຊຫັ້ນແຫຼະ. ເພິ່ນນັ່ງເຄື່ອງຢູ່ປາກເຊຮອດວຽງເລີຍແມ່ນບໍ່? ແມ່ນ. ອໍ ກະເພິ່ນຊິຜູກແຂນເພິ່ນ ພີ່ນ້ອງເອື້ອຍອ້າຍທັງຫຼາຍເນາະຈ້າເນາະ ເພິ່ນຊິຜູກແຂນພໍ່ເພິ່ນວັນຄານນີ້. ໂລກຜູ້ເຖົ້າຊັ້ນແຫຼະ ໂລກຜູ້ເຖົ້າ ໂລກຊະລາ ແມ່ນ ຄວາມດັນບໍ່ ຕັນສົ່ງບໍ່ ແນວຢູ່ພີ້ນະກິນແຕ່ຊີ້ນແຕ່ເນື້ອ ບໍ່ໄດ້ສູ້ກິນຜັກກິນປາຫຼາຍ. ແຕ່ກີ້ລາວຢູ່ນີ້ລາວກໍກິນແຕ່ເນື້ອ ກິນແຕ່ຊີ້ນ ມັນກໍສະສົມໄຂມັນ ໄຂມັນ ໄຂມັນຫຸ້ມຫົວໃຈ ຄວາມດັນ ຕັນສົ່ງຄວາມດັນ. ແມ່ນ ກ່ຽວກັບເນື້ອເນາະ ມັນ ໄຂມັນອຸດຕັນນີ້ ມັນບໍ່ກ່ຽວກັບຄົນຈ່ອຍ ຫຼື ຄົນອ້ວນເນາະ. ແມ່ນ ແມ່ນ ມັນສະສົມເດ້ ລາວກິນແຕ່ກີ້ມາຈົນອາຍຸ ດຽວນີ້ລາວກໍ 80 ປາຍປີແລ້ວເນາະ ມັນສະສົມຄືເວົ້າແຫຼະ. ຂອງເພິ່ນມາຢູ່ພີ້ຕອນເອົາລູກເອົາເມຍເພິ່ນກະ ເພິ່ນສ້າງຄອບຄົວກະ 30 ປາຍປີຢູ່ນີ້ ອາຍຸ 30 ປາຍປີ ມາຢູ່ນະຄອນຫຼວງກະ 50 ປາຍກວ່າປີແລ້ວ ສະສົມ ຄັນລຳໄດ້ກະ ເວົ້າແຫຼະ ຢູ່ນີ້ມັນກໍມີແຕ່ເນື້ອ ຊີ້ນໝູ ເນື້ອ ປາກໍມີແຕ່ປານິນ ປາກະຊັງເທົ່ານັ້ນແຫຼະ. ແມ່ນ ປາອື່ນ ນັ້ນແຫຼະ ຂ້ອຍຖາມຍາມໃດກໍມີແຕ່ກິນຊີ້ນ ກິນຊີ້ນ ຂົ້ວຊີ້ນເຈົ້ານະ. ແມ່ນ. ຢູ່ເຮືອນນີ້ ຢູ່ເຮືອນນີ້ເຂົາບໍ່ກິນແລ້ວໄດ໋ຊີ້ນ ມີແຕ່ພໍ່ນ້ອງທຳໄດ້ກິນ. ແມ່ນ້ອງເມີຍກະ ຕອນໄປຕວດນະກະ 195 ເລີຍ. ຈັກມັນຊິກິນຫຍັງເນາະ ມັນໄປຕະຫຼາດກະມີແຕ່ເນື້ອ ມີແຕ່ຊີ້ນ ກິນໄດ້ງ່າຍໆ ມັນບໍ່ມີອັນແນວຂາຍອັນອື່ນເລີຍຊັ້ນນະ. ມັນບໍ່ຄືຢູ່ພຸ້ນ ມັນໄປຊອກຫາກິນຫັ້ນກິນນີ້ ມີແນວກິນຫາງ່າຍ. ຢູ່ນີ້ກິນແນວງ່າຍໆ ກະຊີ້ນ ຊີ້ນກິນ ອາຫານທະເລ ອາຫານທະເລກິນຫຼາຍກໍບໍ່ດີ. ມື້ອື່ນດຳນາອີກແລ້ວນີ້. ດຳເທົ່າແມ່ເລີນ ເຄິ່ງແລ້ວລະ. ມື້ອື່ນກໍຖ້າມີຄົນງານຄືມື້ນີ້ກໍໜ້າຊິແລ້ວ ເພາະວ່ານາຍາຍລວຍ ໝ່ອງເຮົາໄປຫາເຫັດນັ້ນ ເພິ່ນໄປຫວ່ານຢູ່ທົ່ງນັ້ນນະ ທົ່ງໝ່ອງທີ່ເຮົາໄປເກັບເຫັດນັ້ນແຫຼະ ເພິ່ນໄປຫວ່ານ. ບັດຕົງຂ້າມຝັ່ງຮ່ອງໄປທາງນັ້ນກະ ພໍ່ນ້ອງທຳຕົວໄປປັ່ນກັບໄຖນາສີດຳ ຊິໄປດຳພຸ້ນ. ມີໃຜດຳແດ່ຊັ້ນນະມື້ນີ້? ທີ່ໄປຊ່ອຍດຳກໍມີນ້ອງເໝີຍ ແມ່ນ້ອງທຳ ສາວຫຼອຍ ຂ້ອຍ ແລ້ວກໍຄົນງານ. ມີແຕ່ນາຂອງລຸງເລີນຫັ້ນລະເຮັດມື້ນີ້. ແມ່ນ ກັບຄູ່ແຝດດຳນີ້ນະ ມີຄູ່ແຝດ. ນາຄູ່ແຝດກໍດຳແລ້ວ. ແມ່ນ. ນາເຈົ້າອີກເດືອນໜຶ່ງເນາະ. ແມ່ນ ປະມານເປັນອາທິດພຸ້ນລະ ພໍ່ໃຫຍ່ເລີນແລ້ວພຸ້ນລະ. ຝົນດີຢູ່ ຢູ່ພຸ້ນນະ ຝົນຕົກດີຢູ່. ແມ່ນ ຝົນຕົກດີ ມີມື້ນີ້ລະບໍ່ຕົກ. ຝົນຕົກດີກໍບໍ່ອຶດນ້ຳແຫຼະເນາະ ທາງດຳນາໄດ້ເນາະ. ເຈົ້າ ຕັ້ງແຕ່ພໍ່ຢູ່ໂຮງບານກໍຄືບໍ່ໄດ້ໄປເຮັດວຽກເລີຍແມ່ນບໍ່? ຄືບໍ່ໄດ້ໄປເຮັດງານເລີຍ? ອາທິດໜຶ່ງເຕັມໆ. ປ່ຽນກັນບໍ່ກັບແມ່? ແມ່ລາວກໍໄປສ່ວນຫຼາຍກໍຕອນເວັນ. ສົ່ງເຂົ້າສົ່ງນ້ຳ. ເພາະວ່າຢູ່ຫ້ອງມັນເປັນຫ້ອງແບບພັກຟື້ນ ເຂົາບໍ່ໃຫ້ຢູ່ຫຼາຍຄົນຫັ້ນນະ ຢູ່ໄດ້ແຕ່ຄົນດຽວ. ເຂົາບໍ່ຢາກໃຫ້ຢູ່ແບບຍາດຕິພີ່ນ້ອງເຂົ້າໄປຫຼາຍ. ກາງເວັນໄດ້ຢູ່ ປ່ຽນກັນເຂົ້າໄປຢາມກັນໄດ້. ກາງຄືນລະໃຫ້ແຕ່ນອນຢາມຄົນດຽວ ນອນເຝົ້າຄົນດຽວ. ເພາະວ່າເຂົາຢ້ານພະຍາດໂຄວິດແດ່ ຢ້ານຄົນຕິດເຊື້ອໄປແຜ່ເຊື້ອໃຫ້ຄົນເຈັບຄົນປ່ວຍແດ່. ເຂົ້າໄປໂຮງໝໍ ເຂົາໃຫ້ກວດ ໃຫ້ໃສ່ແມສ ໃຫ້ກວດ ເພາະວ່າເຊື້ອໂຄວິດມັນມາໃໝ່ອີກເດ້. ຕະກີ້ຂ້ອຍຄືກັນແຫຼະ ແຕ່ຂຶ້ນມາກຸງເທບໃໝ່ ຕອນແມ່ບໍ່ສະບາຍນະ ແມ່ເປັນອຳມະພຶກ ເຂດແອວລົງໄປ 2 ປີ ແລ້ວກໍມາພໍ່ພ້ອມກັນເລີຍ ແຕ່ວ່າພໍ່ເສຍກ່ອນ. ໝໍກໍວ່າໃຊ້ເວລາ ຖ້າເຮົາບຳບັດໄດ້ຫັ້ນນະ. ແມ່ນ. ເຮົາກໍມາ ເຮົາບຳບັດເພິ່ນ ເຮົາພະຍາຍາມເພິ່ນອອກກຳລັງກາຍ ຕື່ນແຕ່ເຊົ້າມາ ຍົກແຂ້ງຍົກຂາເພິ່ນ ບໍ່ໃຫ້ເພິ່ນນອນເປັນຜູ້ປ່ວຍຕິດຕຽງຫຼາຍນະ. ແມ່ນ. ໃຫ້ເພິ່ນໄດ້ນັ່ງ. ໝໍກໍວ່າໃຊ້ເວລາຂຶ້ນນຳເຮົາບຳບັດໄດ້ບໍ່ ວ່າເຮົາປະຕິບັດໄດ້ບໍ່ ເຮົາຮັກສາໄດ້ບໍ່. ເຂົາວ່າ ໝໍກໍວ່າ ຄັນໃຊ້ເວລາຢ່າງສູງສຸດກໍປີໜຶ່ງ 2 ປີ ແຕ່ວ່າຈະກັບມາຍ່າງເປັນປົກກະຕິກໍບໍ່ໄດ້ ແຕ່ວ່າກໍຊິໄປຍ່າງຄ່ອຍໆເຕາະໆແຕະໆໄປໄດ້ຫັ້ນນະ. ແຕ່ແຂງແຮງຄືແບບປົກກະຕິມັນບໍ່ແຂງແຮງ ມັນຕ້ອງໃຊ້ເວລາ ໝໍກໍວ່າ. ແມ່ຂ້ອຍບາດລາວຊິມາຍ່າງໄດ້ກໍລາວມາກິນສາຫຼ່າຍ ສາຫຼ່າຍແດງ ລາວກໍພະຍາຍາມແບບນອນ ແລ້ວກໍລາວພະຍາຍາມອອກກຳລັງກາຍເອງ ນອນກະດິກແຂ້ງກະດິກຂາ ແລ້ວສຸດທ້າຍກໍຍ່າງໄດ້ເອງ. ອັນນີ້ແຂ້ງຂາລາວລີບເບິດກໍ ແຂ້ງຂາອີ່ພໍ່ລີບເບິດ. ກ່ອນໜ້ານີ້ລາວກໍໄປໄດ້ມາໄດ້ແມ່ນບໍ່? ຍ່າງໄດ້ຄ່ອຍໆ. ອໍ ຍ່າງຄ່ອຍໆໄປໄດ້. ລາວເຖົ້າແລ້ວເນາະ ລາວ 80 ປາຍປີແລ້ວ. ມັນຮ້ອນ ຄືມື້ນັ້ນຂ້ອຍວ່າອາກາດມັນຮ້ອນແລ້ວ ເພິ່ນໄປກິນ ບວກກັບເພິ່ນກິນເຂົ້າໜຽວຕອນນີ້ ແລ້ວເພິ່ນຮ້ອນ ແລ້ວເພິ່ນບໍ່ເຂົ້າໄປໃນຫ້ອງ. ອນຫຼາຍແລ້ວຄວາມດັນຂຶ້ນສູງ. ເຫັດສຳມະປີກໍທັນອອກຫຼາຍ. ດຽວກໍມີເຫັດປວກ ເຫັດປວກກາງ ເຫັດປວກນ້ຳແກ່ງ ແລ້ວກໍເຫັດປວກຈິກ. ຝົນຕົກນີ້ປານ້ອຍຄືຊິຫຼາຍເນາະ. ແມ່ນ ປາຫຼາຍ ປາເຂັງຫຼາຍໆ. ໄປສ່ອງກັບສາວຫຼອຍຢູ່ມື້ວັນຄ່ຳນີ້ໄດ້ຢູ່. ເຂັງກໍໃຫຍ່ຢູ່. ສອນລູກຮວກ ສອນກິນລູກຮວກ. ເຈົ້າບໍ່ກິນຮວກບໍ? ບັກໝີກໍກິນມັນຄືກັນ ມັນກໍບໍ່ກິນຮວກ ກິນກົບກິນຂຽດ ກິນຂ້ອຍກິນ. ກົບຂຽດກໍບໍ່ກິນ ຮວກກໍບໍ່ກິນ ແຕ່ວ່າກິນອຶ່ງ ອຶ່ງກໍບໍ່ກິນເລີຍບັດນີ້. ບັດແລ້ວບັດກິນ ບັດກິນອຶ່ງ ບັດກິນອຶ່ງ. ອຶ່ງເບື່ອ ບໍ່ກ້າກິນເລີຍບັດນີ້. ແຕ່ກິນຢູ່ແມງອີ່ໜຽວຫັ້ນ ໝົກອີ່ໜຽວ ອູອີ່ໜຽວ ຄືຊິແຊບ. ແມ່ນ ຂົ້ວແຊບຢູ່. ອູເຮັດນ້ຳອອຈອ. ຍາມມື້ເຊົ້າລູກກໍບໍ່ຢາກຂຶ້ນໂລກາມາສອງມື້ລະ ປວດກະດູກກະດ່ຽວ. ກ່ອນເຈົ້າໂທມາຂ້ອຍນອນແລ້ວເດ້ນີ້ ແຕ່ກີ້. ມັນຍັງໃໝ່ເດ້ ຄືວ່າເດັກໆ ໄປຢູ່ກັບເລັງ. ຄົນງານຢ້ານບໍ່ໄດ້ຢູ່ປີນີ້ນະ. ໂທໄປແລ້ວ ອັນນ້ຳມັນຖ້ວມບ້ານເຂົາເຈົ້າ ແຖວເມືອງສອງຄອນນີ້ນ້ຳຖ້ວມຫຼາຍໆ. ຢ້ານມັນເປັນຄືປີກ່ອນພຸ້ນ 4-5 ປີທີ່ແລ້ວ ທີ່ສຸຂ້ອຍໄປເອົາຂອງໄປຊ່ວຍເຫຼືອເຂົາເຈົ້າແໝ. ເມືອງສອງຄອນນ້ຳຖ້ວມແລ້ວ. ມັນຝົນດີເດ້ປີນີ້. ບ້ານບໍ່ສຸກກໍຍັງຖ້ວມເນາະ. ແມ່ນ. ບ້ານບໍ່ສຸກກໍຖ້ວມ. ຝົນດີປີນີ້ລະ ນ້ຳດີ ນ້ຳຖ້ວມ ນ້ຳຝົນ ພາຍຸຝົນເຂົ້າມາ ນ້ຳຂຶ້ນ ນ້ຳຂອງກໍຂຶ້ນ. ນ້ຳຖ້ວມເຂົາກໍມາບໍ່ໄດ້ແມ່ນບໍ່? ແມ່ນ ແບບຖ້າເຂົາມາ ເຂົາກໍແບບເປັນຫ່ວງບ້ານເຮືອນເຂົາເດ້. ເນາະ. ກໍຟັງເບິ່ງ ບໍ່ແນ່ ຖ້ານ້ຳລົດເຂົາກໍມາໄດ້. ຄັນເຂົາມາກໍແລ້ວໄວແມ່ນບໍ່? ແມ່ນ. ເຂົາມາເທື່ອໜຶ່ງເປັນຫ້າຫົກຄົນ ຫຼືວ່າເປັນ 10 ຄົນ? ມາຮອບຫວ່າງກ່ອນນະ ແມ່ນເປັນ 10 ປາຍຄົນ. ພໍ່ໃຫຍ່ເລີນກໍເອົາ ຍາຍລຸນກໍເອົາ. ຈ້າງເຂົາວັນເທົ່າໃດບັດນີ້? ວັນລະ 150,000. 200 ເກືອບ 300 200 ປາຍບາດ. ແມ່ນບໍ່ວະ? ຮະ? 150,000 ກໍເກືອບ 250 ບາດ 240 ບາດ. 150,000 ຫຼື 100,000 ນີ້ແຫຼະ. ປີນີ້ຊິແພງກວ່າເກົ່າເດ້. ປີນີ້ເຂົາເຈົ້າຈ້າງແພງຢູ່. ສະຫຼຸບແລ້ວເນາະພີ່ນ້ອງເນາະ ສະຫຼຸບແລ້ວກໍຄືເພິ່ນພາພໍ່ອອກມາແຕ່ໂຮງບານແລ້ວສອງມື້ແລ້ວນະຈ້າ ແລ້ວກໍຊິຫາມື້ຜູກແຂນວັນອັງຄານນີ້. ຫຼັງຈາກຜູກແຂນແລ້ວ ພີ່ນ້ອງເພິ່ນກໍຊິໄດ້ລົງຕົວະ ໄດ້ກັບບໍ? ແມ່ນ ເພິ່ນຊິກັບວັນພະຫັດ ພະຫັດຫຼືວັນສຸກນີ້. ອໍ ເພິ່ນເມືອ. ຢູ່ປາກເຊເຂົາເຈົ້າໄດ້ເຮັດນາຢູ່ບໍ່? ເພິ່ນກໍບໍ່ໄດ້ເຮັດ ເພິ່ນບໍ່ໄດ້ມີນາ. ເພິ່ນກໍບໍ່ໄດ້ເຮັດເນາະ ເພິ່ນກໍຢູ່ໃນຕົວເມືອງ. ເພິ່ນເປັນ ເຮັດວຽກຢູ່ກະຊວງການເງິນ. ອໍ ກະຊວງຄັງການເງິນ ນ້ອງສາວເພິ່ນນະ. ອໍ ເພິ່ນກໍເຮັດວຽກ ຊິບອກນັ້ນເມື່ອ ບອກຫຼານຜູ້ໜຶ່ງຢູ່ພຸ້ນແຫຼະ ເພິ່ນບໍ່ໄດ້ເຮັດວຽກ ໃຫ້ມາເບິ່ງພໍ່ຊ່ອຍຫັ້ນນະ ເພາະວ່າຕອນເວັນຂ້ອຍໄປວຽກ ໃຫ້ອາໄສມາເບິ່ງຊ່ອຍກັບອີ່ແມ່. ມີຫຼານຊາຍຄົນໜຶ່ງບໍ່ໄດ້ໄປເຮັດວຽກ ບໍ່ຮຽນຈົບຊ້ຳນະ ກໍເລີຍວ່າບອກວ່າມາເບິ່ງພໍ່ລຸງນຳ ແມ່ເພິ່ນກໍບອກຫັ້ນນະ ກໍເລີຍ ບັດນັ້ນຈຶ່ງຊິຂຶ້ນມາເບິ່ງຊ່ອຍພໍ່ ພໍເອົາລາວລຸກ ລາວຍໍຍາມເຂົ້າຫ້ອງນ້ຳຫ້ອງນັ້ນ ອາບນ້ຳອາບທ່າ ເຂົ້າຫ້ອງນ້ຳຫ້ອງໃນ ແລ້ວຕອນເວັນຂ້ອຍກໍໄປວຽກເດ້. ມື້ອື່ນເຈົ້າກໍໄດ້ໄປວຽກຕົວະ? ມື້ອື່ນຍັງເທື່ອ ແລ້ວມັດແຂນວັນຄານພຸ້ນແຫຼະ ຍັງຄືໄປວັນພຸດພຸ້ນແຫຼະ. ມື້ອື່ນກໍຍັງຢູ່ນີ້ແຫຼະ ຢູ່ກັບພີ່ກັບນ້ອງນີ້. ວັນຄານ ມື້ອື່ນວັນຈັນ ວັນຄານ ມື້ອື່ນວັນຄານ ວັນພຸດພຸ້ນແຫຼະ ຈຶ່ງຊິໄດ້ໄປ. ມື້ອື່ນວັນຄານ ມື້ອື່ນວັນຈັນ ມື້ຜູກແຂນ ມື້ຊິວ່າແລ້ວກັນເນາະ ຄານນີ້ແຫຼະ. ສະຫຼຸບກັບພີ່ນ້ອງຜູກແຂນພໍ່ເພິ່ນກໍເປັນມື້ອື່ນ ມື້ວັນອັງຄານນີ້ເນາະຈ້າ. ແມ່ນແລ້ວ. ດຽວຂ້ອຍກໍຊິຜູກແຂນເພິ່ນຢູ່ ດຽວຊິຜູກແຂນພໍ່ລາວນຳຢູ່. ຂ້ອຍກໍຢາກນອນຄືກັນລະ ມື້ຊິລຸກແຕ່ເຊົ້າ ດຳນາພໍ່ໃຫຍ່ເລີນ ຊ່ອຍຈົນແລ້ວພຸ້ນແຫຼະພີ່ນ້ອງ ເພາະວ່ານາງກໍຍັງບໍ່ທັນໄດ້ດຳເນາະ ຊ່ອຍກັນໄປກັນມາແຫຼະພີ່ນ້ອງກັນຢູ່ໃນນີ້. ຍາຍລຸນກັນເລີ່ມດຳລະ ເລີ່ມດຳມື້ອື່ນ. ດຳຫຼາຍຄົນກໍເປັນຕາມ່ວນຢູ່ ຊ່ອຍກັນດຳ. ແມ່ນ ມ່ວນຢູ່ ມັນກໍບໍ່ດຳນຳ ມັນກໍບໍ່ໄດ້ຄຽດຫຍັງດອກ. ຢາກນອນແລ້ວພີ່ນ້ອງເອີຍ ມາເຖິງນີ້ຊິລາພາຈາກກັນເດີຈ້າ. ທາງໜ້າຫາວສາມສີ່ເທື່ອ ຊັ້ນນີ້ລະ ສະບາຍດີຈ້າ.